ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພະທຳມັດທາຍ ບົດທີ 5 ຂໍ້ທີ 5 ເຖິງຂໍ້ທີ 6. ສຸກສະບາຍດີພໍ່ແມ່ພີ່ນ້ອງ, ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກລາຍການຂອງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບພະພອນ, ໄດ້ຮັບຄວາມຮູ້, ໄດ້ຮັບແງ່ຄິດດີໆ, ທ່ານຜູ້ຟັງ. ເຊິ່ງລາຍການຂອງເຮົານັ້ນໄດ້ນຳສະເໜີຜ່ານມາໃນຫຼາຍໆພາກສ່ວນ, ຫຼາຍໆຫົວຂໍ້, ທ່ານຜູ້ຟັງ. ລາຍການຂອງພວກເຮົາໄດ້ນຳສະເໜີບໍ່ພຽງແຕ່ໃນທາງວິທະຍຸ AM ຕັ້ງແຕ່ເວລາ 6 ໂມງເຄິ່ງຕອນເຊົ້າ ຈົນເຖິງເວລາ 7 ໂມງ, ທ່ານຜູ້ຟັງ. ແລ້ວກໍໃນຕອນແລງກໍຄືຕັ້ງແຕ່ເວລາ 6 ໂມງເຄິ່ງ ຈົນເຖິງເວລາ 7 ໂມງແລງເຊັ່ນດຽວກັນ, ອອກອາກາດທຸກໆມື້. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ, ບໍ່ວ່າຈະເປັນທາງເວັບໄຊ, ທາງຢູທູບ ແລ້ວກໍທາງເຟສບຸກ, ທ່ານຜູ້ຟັງ. ທ່ານຜູ້ຟັງພຽງແຕ່ພິມເຂົ້າໄປຄຳວ່າ FEBC ລາວ ເຊິ່ງເປັນລາຍການວິທະຍຸ, ທ່ານຜູ້ຟັງຈະສາມາດຮັບຟັງລາຍການຂອງພວກເຮົາຍ້ອນຫຼັງ, ເຊິ່ງມີຫຼາຍໆຫົວຂໍ້. ປັດຈຸບັນນີ້ພວກເຮົາໄດ້ນຳສະເໜີມາເປັນຫຼາຍຮ້ອຍຫົວຂໍ້ແລ້ວ, ທ່ານຜູ້ຟັງ, ເຊິ່ງແຕ່ລະຫົວຂໍ້, ແຕ່ລະພາກສ່ວນກໍໃຫ້ແງ່ຄິດດີໆສຳລັບພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ໃນປັດຈຸບັນນີ້ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນການຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ເປັນບັນຫາ, ເຊິ່ງມີຄຳຖາມທີ່ຍາກໆ, ຄຳຖາມທີ່ຫຼາຍຄົນຍັງສົງໄສ ຫຼືວ່າຫາຄຳຕອບຢູ່, ທ່ານຜູ້ຟັງ. ແລ້ວກໍມື້ທີ່ຜ່ານມາພວກເຮົາໄດ້ຮຽນຮູ້ແລ້ວໃນຄຳຖາມທີ່ບອກວ່າ ມະນຸດມີຄວາມບາບຫຼືບໍ່? ແລ້ວກໍຄວາມບາບນັ້ນຕ້ອງຖືກຕັດສິນລົງໂທດຫຼືບໍ່? ທ່ານຜູ້ຟັງ, ເຊິ່ງພວກເຮົາໄດ້ຮູ້ຄຳຕອບແລ້ວ ກໍຄືວ່າມະນຸດນັ້ນມີຄວາມບາບ ແລ້ວກໍຕ້ອງຖືກຕັດສິນລົງໂທດ. ວິທີດຽວທີ່ພວກເຮົາຢາກຫຼຸດພົ້ນອອກຈາກຄວາມຜິດບາບ, ຢາກຫຼຸດພົ້ນຈາກການຖືກຕັດສິນລົງໂທດ ກໍຄືການເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງ. ແລະ ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ມີຊື່ວ່າ ການໄຖ່ໃຫ້ລອດພົ້ນຂອງພະເຢຊູເຈົ້າມີແທ້ບໍ່? ທ່ານຜູ້ຟັງ, ການໄຖ່ໃຫ້ລອດພົ້ນຂອງພະເຢຊູເຈົ້າເປັນແນວໃດ? ມີແທ້ບໍ່? ພະອົງຊົງໄຖ່ໃຫ້ລອດພົ້ນແທ້ບໍ່? ທ່ານຜູ້ຟັງທີ່ເຄົາລົບ, ໃນທີ່ນີ້ຄຳຕອບກໍຄືວ່າ ການໄຖ່ໃຫ້ລອດພົ້ນຂອງພະເຢຊູເຈົ້າມີແທ້ ແລະ ປະສົບຜົນສຳເລັດແທ້ໆ, ທ່ານຜູ້ຟັງ. ເຊິ່ງໃນຫົວຂໍ້ຕໍ່ໄປ ພວກເຮົາຈະຮຽນຮູ້ໃນມື້ຕໍ່ໄປ ກໍຄືວ່າ ການທີ່ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍແມ່ນແທ້ບໍ່? ການທີ່ພະເຢຊູເຈົ້າເປັນຄືນຈາກຄວາມຕາຍນັ້ນແມ່ນແທ້, ເປັນຫຼັກຖານຢືນຢັນວ່າການໄຖ່ໃຫ້ລອດພົ້ນຂອງພະອົງນັ້ນມີປະສິດທິຜົນ, ທ່ານຜູ້ຟັງ. ສະນັ້ນ ການໄຖ່ໃຫ້ລອດພົ້ນຂອງພະເຢຊູເຈົ້າມີແທ້ ແລ້ວກໍມີປະສິດທິຜົນແທ້ໆ. ໃຫ້ພວກເຮົາມາຮຽນຮູ້ນຳກັນກໍຄືວ່າ ສາເຫດຂອງການທີ່ພະເຢຊູເຈົ້າຊົງໄຖ່ແມ່ນຫຍັງ, ທ່ານຜູ້ຟັງ? ດັ່ງທີ່ພວກເຮົາໄດ້ຮູ້ແລ້ວວ່າ ຄຳວ່າພະເຢຊູໝາຍເຖິງພະຜູ້ຊ່ວຍໃຫ້ພົ້ນຈາກຄວາມຜິດບາບ, ຈາກນະລົກບຶງໄຟ, ຈາກຄຳສາບແຊ່ງຕ່າງໆ. ນັ້ນກໍຄືວ່າຄຳວ່າພະເຢຊູໝາຍເຖິງພະຜູ້ຊ່ວຍໃຫ້ພົ້ນ. ເປັນຫຍັງພະເຢຊູເຈົ້າຈຶ່ງໄຖ່ພວກເຮົາ? ກໍຍ້ອນວ່າພວກເຮົານັ້ນເປັນປະຊາກອນຂອງພະອົງ, ທ່ານຜູ້ຟັງ. ມະນຸດທຸກຄົນນັ້ນພະເຈົ້າຊົງສ້າງຂຶ້ນ ແລະ ເປັນຂອງພະອົງ. ໃນທີ່ນີ້ຫາກພວກເຮົາເບິ່ງໃນພະຄຣິສຕະທຳຄຳພີ ພວກເຮົາຈະເຫັນຢູ່ໃນພະທຳເພງສັນລະເສີນ, ທ່ານຜູ້ຟັງ. ພະທຳເພງສັນລະເສີນບົດທີ 100 ໃນທີ່ນີ້ໄດ້ບອກຢ່າງຊັດເຈນວ່າ ພວກເຮົານັ້ນເປັນປະຊາກອນຂອງພະເຈົ້າ, ເປັນຜູ້ທີ່ພະອົງຊົງສ້າງຂຶ້ນ, ທ່ານຜູ້ຟັງ. ເຊິ່ງບາງຂໍ້ໄດ້ບອກວ່າ ທົ່ວທັງໂລກເອີຍ, ຈົ່ງຮ້ອງເພງຖວາຍຄຳສັນລະເສີນແດ່ພະເຈົ້າຢາເວ, ຈົ່ງນະມັດສະການພະເຈົ້າຢາເວຢ່າງຊົມຊື່ນຍິນດີ, ມາຮ້ອງເພງອັນມ່ວນຊື່ນຢູ່ຊ້ອງໜ້າພະອົງ, ຈົ່ງຮູ້ຈັກວ່າພະເຈົ້າຢາເວຄືພະເຈົ້າຜູ້ສ້າງເຮົາ, ພວກເຮົາເປັນໄພ່ພົນ ແລະ ຝູງແກະຂອງພະອົງ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງເປັນພະຜູ້ສ້າງພວກເຮົາ, ແລ້ວກໍພວກເຮົາເປັນໄພ່ພົນຂອງພະເຈົ້າ, ເປັນຝູງແກະຂອງພະເຈົ້າ. ສະນັ້ນສາເຫດທີ່ພະເຈົ້າຊົງໄຖ່ພວກເຮົາ ກໍຍ້ອນວ່າພວກເຮົານັ້ນເປັນປະຊາກອນຂອງພະເຈົ້າ, ທ່ານຜູ້ຟັງ, ເພາະວ່າພະເຈົ້າຊົງສ້າງມະນຸດ, ໃຫ້ມະນຸດນັ້ນຄອບຄອງສິ່ງທີ່ພະເຈົ້າຊົງສ້າງ. ມະນຸດທີ່ບໍ່ຮູ້ຈັກກັບພະເຈົ້າ ກໍຄືກັນກັບລູກກຳພ້າຢູ່ໃນຈັກກະວານນີ້, ໃນໂລກນີ້, ທີ່ບໍ່ຮູ້ວ່າພໍ່ຂອງຕົນເອງເປັນໃຜ, ທ່ານຜູ້ຟັງ. ແຕ່ວ່າເມື່ອພວກເຮົາໄດ້ຮູ້ຈັກກັບພະເຈົ້າພະຜູ້ສ້າງ, ພວກເຮົາກໍຮູ້ຈັກພະເຈົ້າພະບິດາ ຫຼືວ່າພໍ່ທີ່ແທ້ຈິງຝ່າຍຈິດວິນຍານຂອງພວກເຮົາຄືພະເຈົ້າ, ທ່ານຜູ້ຟັງ. ສາເຫດທີ່ພະເຈົ້າຊົງໄຖ່ພວກເຮົາ, ສາເຫດທີສອງກໍຄືວ່າ ເພາະວ່າມະນຸດທຸກຄົນຕົກຢູ່ພາຍໃຕ້ອຳນາດຂອງຄວາມຜິດບາບ, ທ່ານຜູ້ຟັງ. ຊີວິດມະນຸດທຸກຄົນຖືກຄອບຄອງ, ຖືກຄອບງຳໂດຍຄວາມຜິດບາບ ຫຼືວ່າຄວາມບາບ, ເຮັດໃຫ້ມະນຸດນັ້ນມີຊີວິດທີ່ທົນທຸກທໍລະມານ, ມີຊີວິດທີ່ວ່າງເປົ່າ, ຊີວິດທີ່ຖືກຫຼອກລວງ. ແລ້ວກໍບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ເມື່ອມະນຸດຕົກຢູ່ພາຍໃຕ້ອຳນາດຂອງຄວາມຜິດບາບ, ຄ່າຈ້າງຂອງຄວາມບາບກໍຄືຄວາມຕາຍ. ມະນຸດຕ້ອງຕາຍຝ່າຍຮ່າງກາຍ, ບໍ່ພຽງແຕ່ເທົ່ານັ້ນ, ມະນຸດຕ້ອງຕາຍຝ່າຍວິນຍານ. ຫຼັງຈາກຄວາມຕາຍກໍຄືຕ້ອງຖືກພິພາກສາຕົກນະລົກບຶງໄຟ, ທ່ານຜູ້ຟັງ. ແລ້ວກໍນີ້ກໍຄືສາເຫດທີ່ພະເຈົ້າຊົງໄຖ່ພວກເຮົາ. ສາເຫດທີ່ພະເຈົ້າຊົງໄຖ່ພວກເຮົາຂໍ້ທີສາມກໍຄືວ່າ ເພາະວ່າມະນຸດທຸກຄົນຕົກຢູ່ພາຍໃຕ້ອຳນາດຂອງຜີມານຊາຕານ, ທ່ານຜູ້ຟັງ. ມະນຸດທຸກຄົນຕົກຢູ່ພາຍໃຕ້ອຳນາດຂອງຜີມານຊາຕານ. ພະຄຳພີໄດ້ບອກຢ່າງຊັດເຈນ. ພະເຢຊູເຈົ້າ ພະອົງຊົງມາປາກົດ ກໍເພື່ອຈະທຳລາຍກິດຈະການ ຫຼືວ່າທຳລາຍວຽກງານຂອງຜີມານຊາຕານ. ຜີມານຊາຕານກໍຄືເປັນເຈົ້າແຫ່ງຄວາມຕາຍ, ເປັນເຈົ້າແຫ່ງຄວາມມືດ, ແລ້ວກໍກິດຈະການຂອງມັນກໍຄືການຂີ້ຕົວະຫຼອກລວງ, ເລື່ອງກິເລດຕັນຫາຕ່າງໆ, ເລື່ອງຄວາມຜິດບາບ, ຄວາມຜິດສິນລະທຳຕ່າງໆ. ນັ້ນກໍຄືຜີມານຊາຕານ, ມັນເຮັດໃຫ້ມະນຸດນັ້ນຕົກຢູ່ໃຕ້ອຳນາດຂອງມັນ, ເປັນທາດຂອງມັນ, ທ່ານຜູ້ຟັງ. ພະເຢຊູເຈົ້າມາປົດປ່ອຍພວກເຮົາຈາກອຳນາດຂອງຜີມານຮ້າຍ. ທ່ານຜູ້ຟັງທີ່ເຄົາລົບ, ສາເຫດທີ່ພະເຈົ້າຊົງໄຖ່ມະນຸດໃນຂໍ້ຕໍ່ໄປກໍຄືວ່າ ເພື່ອໃຫ້ມະນຸດນັ້ນໄດ້ບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ພະເຈົ້າຊົງໄຖ່ພວກເຮົາເພື່ອໃຫ້ມະນຸດນັ້ນບົວລະບັດຮັບໃຊ້ພະເຈົ້າ. ໃນພະທຳຂອງພະເຈົ້າ, ໃນພະທຳເອເຟໂຊ ບົດທີ 2 ຂໍ້ທີ 10 ໄດ້ກ່າວໄວ້ວ່າ, ເພາະວ່າເຮົາທັງຫຼາຍເປັນສີພະຫັດຂອງພະອົງ ທີ່ຊົງສ້າງຂຶ້ນໃນພະຄຣິດເຈົ້າເຢຊູ ເພື່ອໃຫ້ປະກອບການດີ, ເຊິ່ງພະເຈົ້າໄດ້ຊົງຈັດຕຽມລ່ວງໜ້າໄວ້ກ່ອນແລ້ວ ເພື່ອໃຫ້ເຮົາທັງຫຼາຍໄດ້ປະຕິບັດຕາມ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງໄຖ່ພວກເຮົາໃຫ້ບົວລະບັດຮັບໃຊ້ພະເຈົ້າ, ໃຫ້ເຮັດການດີ, ໃຫ້ຖວາຍພະກຽດຄຳຍ້ອງຍໍສັນລະເສີນແດ່ພະເຈົ້າ, ທ່ານຜູ້ຟັງ. ການທີ່ພະເຈົ້າຊົງໄຖ່ພວກເຮົາ ເພື່ອໃຫ້ພວກເຮົານັ້ນໄດ້ນະມັດສະການພະເຈົ້າ. ພວກເຮົາຈະບໍ່ໄດ້ຂາບໄຫວ້ບູຊາຮູບປັ້ນ, ຮູບເຄົາລົບ ຫຼືວ່າພະປອມຕ່າງໆ, ທ່ານຜູ້ຟັງ. ໃຫ້ພວກເຮົາມາເບິ່ງນຳກັນ. ພະເຢຊູເຈົ້າຊົງໄຖ່ພວກເຮົາໃຫ້ລອດພົ້ນແທ້ບໍ່? ແມ່ນແລ້ວ, ພະເຢຊູເຈົ້າຊົງໄຖ່ມະນຸດທຸກຄົນໃຫ້ລອດພົ້ນ. ໃນທີ່ນີ້ທ່ານຜູ້ຟັງທີ່ເຄົາລົບ, ການທີ່ຜູ້ໃດຜູ້ໜຶ່ງຈະເປັນຜູ້ໄຖ່ໃຫ້ລອດພົ້ນນັ້ນ ບໍ່ໄດ້ເປັນໄດ້, ທ່ານຜູ້ຟັງ. ມີແຕ່ພະເຢຊູເຈົ້າເທົ່ານັ້ນທີ່ເປັນພະຜູ້ໄຖ່ໃຫ້ລອດພົ້ນ. ບໍ່ແມ່ນວ່າມະນຸດຄົນໃດຄົນໜຶ່ງ ຫຼືວ່າໃນຍຸກໃດຍຸກໜຶ່ງ ທີ່ຈະບອກວ່າຕົນເອງນັ້ນເປັນຜູ້ປົດປ່ອຍຄົນໃຫ້ຫຼຸດພົ້ນຈາກຄວາມຜິດບາບ. ບໍ່ມີຜູ້ໃດທີ່ຈະສາມາດເຮັດໄດ້. ເພາະວ່າຫຍັງທ່ານຜູ້ຟັງ? ເພາະວ່າຜູ້ທີ່ຈະເປັນຜູ້ໄຖ່ໃຫ້ລອດພົ້ນນັ້ນ ກໍຕ້ອງມີຫຍັງທ່ານຜູ້ຟັງ? ເງື່ອນໄຂທີ່ຜູ້ທີ່ຈະເປັນຜູ້ໄຖ່ຕ້ອງມີກໍຄືວ່າ ໜຶ່ງ ຕ້ອງເປັນມະນຸດ, ທ່ານຜູ້ຟັງ. ໜຶ່ງ ຕ້ອງເປັນມະນຸດ ກໍຄືວ່າຕ້ອງເປັນມະນຸດ. ພະເຢຊູເຈົ້າໄດ້ມາເກີດເປັນມະນຸດ, ທ່ານຜູ້ຟັງ. ພະອົງຊົງເປັນພະເຈົ້າ 100% ແລະ ພະອົງຊົງເປັນມະນຸດ 100%. ສິ່ງທີສອງ ເງື່ອນໄຂຂອງຜູ້ທີ່ຈະໄຖ່ຕ້ອງມີກໍຄືວ່າຕ້ອງບໍລິສຸດ. ພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດ. ຄວາມຊອບທຳຕ້ອງແທນຄວາມອະທຳ. ພະເຢຊູເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດຊອບທຳ. ພະອົງນັ້ນບໍ່ໄດ້ເຮັດຜິດບາບ, ແລ້ວກໍພະອົງນັ້ນຊົງເປັນພະເຈົ້າອົງທ່ຽງແທ້ທີ່ເປັນຜູ້ບໍລິສຸດ. ເງື່ອນໄຂຂອງຜູ້ໄຖ່ທີ່ຕ້ອງມີກໍຄືວ່າ ຈຳເປັນຕ້ອງມີຊີວິດອັນຕະຫຼອດໄປເປັນນິດ ຫຼືວ່າມີຄວາມເປັນອະມະຕະ. ຊີວິດຈະບໍ່ຈຳກັດ, ບໍ່ດັບສູນໄປ, ບໍ່ສູນສະຫຼາຍໄປ, ທ່ານຜູ້ຟັງ. ໝາຍເຖິງມີລິດອຳນາດ ແລ້ວກໍບໍ່ສາມາດທຳລາຍໄດ້. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນພະຄຣິສຕະທຳຄຳພີຢືນຢັນຢ່າງຊັດເຈນ, ພະເຢຊູເຈົ້າຊົງຕາຍຢູ່ເທິງໄມ້ກາງແຂນ ແລະ ພະອົງຊົງເປັນຄືນຈາກຄວາມຕາຍໃນມື້ທີສາມ, ທ່ານຜູ້ຟັງ. ໃນມື້ທີສາມຖ້ວນ, ພະອົງຊົງເປັນຄືນຈາກຄວາມຕາຍ. ໃນທີ່ນີ້ເປັນການຢັ້ງຢືນວ່າພະອົງຊົງມີຊີວິດອັນຕະຫຼອດໄປເປັນນິດ, ຊີວິດທີ່ມີໄຊຊະນະເໜືອຄວາມຕາຍ, ທ່ານຜູ້ຟັງ. ນັ້ນກໍຄືເງື່ອນໄຂຂອງຜູ້ທີ່ຈະເປັນຜູ້ໄຖ່. ສະນັ້ນ ພະເຢຊູເຈົ້າມີຄົບເງື່ອນໄຂແລ້ວ. ພະອົງຊົງເປັນພະຜູ້ໄຖ່ທີ່ສົມບູນແບບຂອງມວນມະນຸດທຸກຄົນໃນທຸກຍຸກທຸກສະໄໝ. ທ່ານຜູ້ຟັງທີ່ເຄົາລົບ, ແລ້ວພະເຢຊູເຈົ້າເປັນພະຜູ້ໄຖ່, ພະອົງຊົງໄຖ່ໄດ້ແນວໃດ ຫຼືວ່າພະອົງເອົາຫຍັງມາໄຖ່ຊີວິດຂອງມວນມະນຸດທຸກຄົນໃນທຸກຍຸກທຸກສະໄໝ? ສິ່ງທີ່ພະເຈົ້າເອົາມາໄຖ່ກໍຄືວ່າ ຍອມສະຫຼະຮ່າງກາຍ ແລ້ວກໍເລືອດໄຫຼອອກ, ທ່ານຜູ້ຟັງ, ໃຫ້ພະໂລຫິດຂອງພະອົງນັ້ນຫຼັ່ງໄຫຼອອກມາ. ກໍຄືວ່າພະອົງນັ້ນຊົງຍອມຕາຍຢູ່ເທິງໄມ້ກາງແຂນ. ກໍຄືວ່າໃນທີ່ນີ້ພະເຢຊູເຈົ້າຊົງຍອມຖືກທຸບຕີທໍລະມານ, ຖືກຂ້ຽນຕີ ແລ້ວກໍຍອມຖືກຄຶງຢູ່ເທິງໄມ້ກາງແຂນ. ເລືອດຂອງພະອົງ ຫຼືວ່າພະໂລຫິດນັ້ນໄຫຼອອກ, ພະອົງກໍສິ້ນພະຊົນ ຕາຍແທນພວກເຮົາ. ໃນພະຄຳຂອງພະເຈົ້າໃນພະທຳເຮັບເຣີບົດທີ 9 ຂໍ້ທີ 22 ໄດ້ກ່າວໄວ້ວ່າ, ທີ່ຈິງຕາມກົດບັນຍັດແລ້ວ, ແມ່ນເກືອບທຸກໆສິ່ງຕ້ອງຊຳລະດ້ວຍເລືອດ, ແລະ ຖ້າບໍ່ມີເລືອດໄຫຼອອກແລ້ວ, ການໃຫ້ອະໄພບາບກຳກໍບໍ່ມີ. ແມ່ນແລ້ວທ່ານຜູ້ຟັງ, ຕາມກົດເກນ ຫຼືວ່າຕາມກົດລະບຽບຂອງພະເຈົ້າ, ການທີ່ມະນຸດຄົນໃດຄົນໜຶ່ງຈະໄດ້ຮັບການຊຳລະ ຫຼືວ່າສິ່ງໃດສິ່ງໜຶ່ງ, ຄວາມບາບອັນໃດອັນໜຶ່ງຈະຮັບການຊຳລະ, ກໍຕ້ອງໄດ້ຮັບການຊຳລະດ້ວຍເລືອດ, ຊີວິດແທນຊີວິດນັ້ນເອງ, ທ່ານຜູ້ຟັງ. ສະນັ້ນໃນປະຫວັດສາດຂອງຄົນອິດສະຣາເອນໃນພະຄຳພີເດີມ, ເຂົາເຈົ້າຈະເຂົ້າເຝົ້າພະເຈົ້າ, ນະມັດສະການພະເຈົ້າ, ຖວາຍເຄື່ອງບູຊາ, ກໍຄືວ່າເອົາເລືອດສັດນັ້ນ, ເອົາເລືອດສັດ, ບໍ່ວ່າຈະເປັນເລືອດງົວ, ເລືອດແກະ, ເລືອດແບ້, ເລືອດນົກ, ເອົາຊີວິດມາແທນຊີວິດ, ກໍຄືວ່າໃຫ້ສັດເຫຼົ່ານັ້ນຕາຍແທນ ເພື່ອໃຫ້ຊີວິດຂອງຕົນເອງນັ້ນຈະໄດ້ຮັບການອະໄພ, ເຊິ່ງເປັນສັນຍະລັກເສີຍໆ, ທ່ານຜູ້ຟັງ. ແຕ່ວ່າໃນທີ່ນີ້ການໃຫ້ອະໄພບາບຢ່າງແທ້ຈິງກໍຄືໂດຍພະເຢຊູເຈົ້າ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ການໄຖ່ໃຫ້ພົ້ນຂອງພະເຢຊູເຈົ້ານັ້ນ ເປັນສິ່ງທີ່ຢືນຢັນວ່າມີປະສິດທິຜົນ ຫຼືວ່າປະສົບຜົນສຳເລັດ, ເປັນຄວາມແນ່ໃຈໃນຫຼັກຖານຢືນຢັນຢ່າງແທ້ຈິງ ກໍຄືວ່າພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ທ່ານຜູ້ຟັງ, ດັ່ງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ສະແດງວ່າພະອົງນັ້ນຊົງເປັນພະບຸດຂອງພະເຈົ້າ. ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ ເປັນການຢັ້ງຢືນວ່າການໄຖ່ນັ້ນມີຄວາມຄົບຖ້ວນສົມບູນ, ທ່ານຜູ້ຟັງ. ໃນພະທຳກິດຈະການບົດທີ 17 ຂໍ້ທີ 31 ໄດ້ຢັ້ງຢືນໃຫ້ພວກເຮົາໄດ້ເຫັນຢ່າງຊັດເຈນວ່າ, ເພາະວ່າພະອົງໄດ້ຊົງກຳນົດວັນໜຶ່ງໄວ້, ຊຶ່ງວັນນັ້ນພະອົງຈະຊົງພິພາກສາໂລກຕາມຄວາມຍຸຕິທຳ ໂດຍມະນຸດຜູ້ຊຶ່ງພະອົງໄດ້ຊົງຕັ້ງໄວ້, ແລະ ພະເຈົ້າໄດ້ຊົງໂຜດໃຫ້ຄົນທັງປວງມີຄວາມແນ່ໃຈໃນເລື່ອງນີ້, ໂດຍຊົງບັນດານໃຫ້ມະນຸດຜູ້ນັ້ນເປັນຄືນມາຈາກຕາຍ. ແມ່ນແລ້ວທ່ານຜູ້ຟັງ, ມະນຸດຜູ້ນັ້ນທີ່ເປັນຄືນມາຈາກຕາຍກໍຄືພະເຢຊູເຈົ້າ ທີ່ມາເກີດເປັນມະນຸດ ແລະ ຕາຍແທນບາບ. ທ່ານຜູ້ຟັງ, ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ ເປັນການຢັ້ງຢືນວ່າພວກເຮົາຫຼຸດພົ້ນອອກຈາກການຖືກຕັດສິນລົງໂທດ. ການໄຖ່ໃຫ້ພົ້ນຂອງພະອົງນັ້ນສຳເລັດສົມບູນ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງທີ່ເຄົາລົບ, ການເປັນຄືນຈາກຄວາມຕາຍຂອງພະເຢຊູເຈົ້າເປັນຫຼັກຄ້ຳປະກັນໃນອະນາຄົດວ່າພວກເຮົານັ້ນຈະບໍ່ໄດ້ຖືກຕັດສິນລົງໂທດຕົກນະລົກບຶງໄຟ. ພວກເຮົາຈະໄດ້ຮັບຄວາມລອດພົ້ນຈາກການຕັດສິນລົງໂທດ. ພວກເຮົາຈະໄດ້ເຂົ້າໃນແຜ່ນດິນສະຫວັນ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ການໄຖ່ໃຫ້ລອດພົ້ນຂອງພະເຢຊູເຈົ້າມີແທ້ບໍ່? ມີປະສິດທິຜົນແທ້ບໍ່? ເປັນຄວາມຈິງແທ້ບໍ່? ເປັນຄວາມຈິງແທ້, ທ່ານຜູ້ຟັງ. ພະເຢຊູເຈົ້າຊົງໄຖ່ມະນຸດທຸກຄົນໃຫ້ລອດພົ້ນ ໂດຍການຕາຍຂອງພະອົງ ແລະ ກໍໂດຍການຖືກຄຶງຢູ່ເທິງໄມ້ກາງແຂນ, ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນອີກ ກ່ຽວກັບການໄຖ່ໃຫ້ພົ້ນຂອງພະເຢຊູເຈົ້າ. ຈົ່ງມີຄວາມເຊື່ອໃນພະອົງເຖີດ, ພະອົງເປັນທຸກສິ່ງ, ເປັນທຸກຢ່າງທີ່ໃຈຂອງເຮົາເຝົ້າເພິ່ງພາ. ຈົ່ງມີຄວາມເຊື່ອໃນພະອົງເຖີດ, ພະອົງເປັນທຸກສິ່ງ, ເປັນທຸກຢ່າງທີ່ໃຈຂອງເຮົາເຝົ້າເພິ່ງພາ. ມີຄວາມເຊື່ອໜ້ອຍໜຶ່ງ, ພູເຂົາກໍເລື່ອນໄດ້, ປ່ຽນສິ່ງຮ້າຍໜັກໃຈກາຍເປັນດີ. ຮ່ວມຄວາມເຊື່ອຮ່ວມໃຈ, ຮ່ວມກັນໃຊ້ລິດເດດ, ຈະໄດ້ເຫັນເຖິງການອັດສະຈັນ. ເບິ່ງຄົນນັ້ນທີ່ເຂົາຫາຍ, ພະເຢຊູຊົງຮັກສາ ຕາມພະສັນຍາທີ່ຊົງປະທານໃຫ້. ບໍ່ມີເໜືອສິ່ງໃດແລ້ວທີ່ຈະຍາກເກີນໄປ. ມາ ລິດດີ ຈະໄດ້ເຫັນເຖິງການອັດສະຈັນ. ເບິ່ງຄົນນັ້ນທີ່ເຂົາຫາຍ ພະເຢຊູຊົງຮັກສາ ຕາມພະສັນຍາທີ່ຊົງປະທານໃຫ້. ບໍ່ມີເໜືອສິ່ງໃດແລ້ວ ທີ່ຈະຍາກເກີນໄປ ມາຮ່ວມໃຈເຊື່ອໃນພະເຢຊູ. ມາຮ່ວມໃຈເຊື່ອໃນພະເຢຊູ. ມາຮ່ວມໃຈເຊື່ອໃນອົງພະເຢຊູ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ ເຊິ່ງເປັນການຕອບຄຳຖາມທີ່ເຂົ້າໃຈຍາກ ຫຼືວ່າຕອບຄຳຖາມທີ່ສຳຄັນ ໃນຫົວຂໍ້ທີ່ບອກວ່າ ການໄຖ່ໃຫ້ພົ້ນຂອງພະເຢຊູເຈົ້າມີແທ້ບໍ່? ຮັບປະກັນໄດ້ແນວໃດ? ພວກເຮົາໄດ້ຮຽນຮູ້ໄປແລ້ວໃນຊ່ວງທຳອິດ ກໍຄືວ່າ ການໄຖ່ໃຫ້ພົ້ນຂອງພະເຢຊູເຈົ້າມີແທ້. ຄຳວ່າພະເຢຊູໝາຍເຖິງພະຜູ້ຊ່ວຍໃຫ້ພົ້ນ, ທ່ານຜູ້ຟັງ. ພະອົງຊົງຍອມຕາຍຢູ່ເທິງໄມ້ກາງແຂນ ເພື່ອໄຖ່ບາບມວນມະນຸດທຸກຄົນ. ພະອົງນັ້ນຊົງເປັນຄືນຈາກຄວາມຕາຍໃນມື້ທີສາມ ເປັນການຢັ້ງຢືນວ່າ ການໄຖ່ໃຫ້ພົ້ນຂອງພະອົງນັ້ນມີປະສິດທິຜົນ ຫຼືວ່າມີປະສິດທິພາບ, ທ່ານຜູ້ຟັງ. ໃຫ້ພວກເຮົາມາຮຽນຮູ້ຕໍ່ ກໍຄືວ່າ ຂອບເຂດການໄຖ່ໃຫ້ພົ້ນຂອງພະເຢຊູເຈົ້ານັ້ນມີຂອບເຂດແນວໃດ, ທ່ານຜູ້ຟັງ ຫຼືວ່າມີຜົນແນວໃດ? ການໄຖ່ໃຫ້ພົ້ນຂອງພະເຢຊູເຈົ້ານັ້ນລວມໄປເຖິງ ໜຶ່ງ ຈິດວິນຍານຂອງພວກເຮົາໄດ້ຮັບຄວາມລອດພົ້ນ, ທ່ານຜູ້ຟັງ. ຈິດວິນຍານຂອງພວກເຮົາໄດ້ຮັບຄວາມລອດພົ້ນ ກໍຄືວ່າ ແມ່ນຢູ່ມະນຸດທຸກຄົນນັ້ນຕ້ອງເຂົ້າສູ່ຄວາມຕາຍຝ່າຍຮ່າງກາຍ, ບໍ່ໄວກໍຊ້າ, ທ່ານຜູ້ຟັງ, ບໍ່ເຖົ້າກໍໜຸ່ມ, ທຸກຄົນກໍຕ້ອງໄດ້ເສຍຊີວິດ ຫຼືວ່າຈາກໂລກນີ້ໄປ, ຮ່າງກາຍກໍເນົ່າເປື່ອຍ. ແຕ່ວ່າຈິດວິນຍານຂອງພວກເຮົານັ້ນຈະບໍ່ໄດ້ຖືກລົງໂທດ, ທ່ານຜູ້ຟັງ. ຈິດວິນຍານຂອງພວກເຮົານັ້ນຈະໄດ້ຮັບການໄຖ່ໃຫ້ພົ້ນຈາກການຕັດສິນລົງໂທດ, ບໍ່ໄດ້ຖືກຕົກນະລົກບຶງໄຟ. ຈິດວິນຍານຂອງພວກເຮົານັ້ນຈະເຂົ້າຢູ່ບ່ອນທີ່ສະຫງົບສຸກ ກໍຄືແຜ່ນດິນສະຫວັນ. ນັ້ນກໍຄືການໄຖ່ໃຫ້ພົ້ນຂອງພະເຢຊູເຈົ້າ. ຂອບເຂດການໄຖ່ຂອງພະເຢຊູເຈົ້າມີຫຍັງອີກ, ທ່ານຜູ້ຟັງ? ສິ່ງທີສອງກໍຄືວ່າ ຊີວິດຂອງພວກເຮົານັ້ນມີໄຊຊະນະ, ທ່ານຜູ້ຟັງ. ຊີວິດຂອງພວກເຮົາມີໄຊຊະນະ ໃນທີ່ນີ້ໝາຍເຖິງຊີວິດທີ່ມີໄຊຊະນະຕໍ່ຄວາມຜິດບາບ, ຕໍ່ການທົດລອງ, ຕໍ່ການລໍ້ລວງຕ່າງໆ. ເມື່ອກ່ອນຊີວິດຂອງພວກເຮົານັ້ນພ່າຍແພ້ກັບຄວາມຜິດບາບ, ສິ່ງທີ່ພວກເຮົາຕ້ອງການເຮັດ ແຕ່ພວກເຮົາເຮັດບໍ່ໄດ້, ສິ່ງທີ່ພວກເຮົາບໍ່ຢາກເຮັດ ເຊິ່ງເປັນຄວາມຜິດບາບ ແຕ່ພວກເຮົາພັດວ່າເຮັດໄດ້, ທ່ານຜູ້ຟັງ. ສະນັ້ນ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພະວິນຍານຂອງພະເຈົ້າຢູ່ໃນຊີວິດຂອງພວກເຮົາ, ມອບກຳລັງໃຫ້ກັບພວກເຮົາ, ມອບລິດອຳນາດໃຫ້ກັບພວກເຮົາທີ່ຈະປະຕິເສດກັບຄວາມບາບ, ການລໍ້ລວງຂອງກິເລດຕັນຫາ, ຂອງຄວາມຄິດຈິດໃຈ, ຂອງຄວາມໂລບ ຫຼືວ່າຂອງສິ່ງຕ່າງໆ ທີ່ເປັນການລໍ້ລວງຝ່າຍໂລກນີ້, ພວກເຮົາມີໄຊຊະນະ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງທີ່ເຄົາລົບ, ຂອບເຂດຂອງການໄຖ່ກໍຄືວ່າ ຂໍ້ທີສາມ ຄືຮ່າງກາຍຂອງພວກເຮົາຈະໄດ້ຮັບການໄຖ່. ແມ່ນແລ້ວທ່ານຜູ້ຟັງ, ເຖິງແມ່ນວ່າພວກເຮົາຈະເສຍຊີວິດ, ຮ່າງກາຍຂອງພວກເຮົານັ້ນເນົ່າເປື່ອຍ, ແຕ່ວ່າໃນອະນາຄົດເມື່ອພະເຢຊູເຈົ້າຊົງສະເດັດກັບມາຄັ້ງທີສອງ, ຮ່າງກາຍຂອງພວກເຮົານັ້ນກໍຈະເປັນຄືນຂຶ້ນມາ, ທ່ານຜູ້ຟັງ, ແລ້ວກໍຈິດວິນຍານຂອງພວກເຮົາກໍເຂົ້າສູ່ຮ່າງກາຍ, ແລ້ວກໍຮ່າງກາຍນັ້ນກໍເປັນຮ່າງກາຍທິບ, ເປັນຮ່າງກາຍທີ່ມີສະຫງ່າລາສີ, ເປັນຮ່າງກາຍຄືກັນກັບເທວະດາ, ທ່ານຜູ້ຟັງ. ພະຄຳພີໄດ້ບອກພວກເຮົາຢ່າງຊັດເຈນວ່າ ຮ່າງກາຍຂອງພວກເຮົາຈະໄດ້ຮັບການໄຖ່. ເຊິ່ງໃນພະທຳໂຣມບົດທີ 8 ຂໍ້ທີ 23 ໄດ້ບອກຢ່າງຊັດເຈນວ່າ ແລະ ບໍ່ພຽງແຕ່ການເນລະມິດສ້າງເທົ່ານັ້ນທີ່ໂອຍຄາງ, ແຕ່ພວກເຮົາຜູ້ທີ່ໄດ້ຮັບພະວິນຍານເປັນຜົນທຳອິດ, ຕົວເຮົາເອງກໍເໝືອນກັນ, ຍັງໂອຍຄາງຄອງຄອຍຖ້າໃນການທີ່ພະເຈົ້າຊົງຮັບເປັນບຸດ, ຄືທີ່ຈະຊົງໃຫ້ເນື້ອກາຍຂອງພວກເຮົາພົ້ນຈາກຕາຍ. ທ່ານຜູ້ຟັງ, ແມ່ນແລ້ວ, ຮ່າງກາຍຂອງພວກເຮົານັ້ນຈະເປັນຮ່າງກາຍທີ່ມີສະຫງ່າລາສີ, ມີກຽດສັກສີໃນພະເຈົ້າ, ທ່ານຜູ້ຟັງ. ເຊິ່ງໃນອະນາຄົດ, ຮ່າງກາຍຂອງພວກເຮົານັ້ນຈະເປັນຮ່າງກາຍທີ່ສວຍສົດງົດງາມ, ທ່ານຜູ້ຟັງ. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ພວກເຮົາໄດ້ຮູ້ແລ້ວວ່າການໄຖ່ໃຫ້ພົ້ນຂອງພະເຢຊູເຈົ້າມີແທ້. ພວກເຮົາຢາກໄດ້ຮັບການໄຖ່ໃຫ້ພົ້ນຂອງພະເຢຊູເຈົ້າແນວໃດ, ທ່ານຜູ້ຟັງ? ພວກເຮົາຢາກໄດ້ຮັບການໄຖ່ໃຫ້ພົ້ນຂອງພະເຢຊູເຈົ້າແນວໃດ? ມີວິທີການຄືດັ່ງນີ້. ສິ່ງທຳອິດກໍຄືວ່າ ພວກເຮົາຕ້ອງຟັງຂ່າວປະເສີດໃຫ້ມີຄວາມຊັດເຈນ, ທ່ານຜູ້ຟັງ. ເພາະວ່າໃນພະຄຣິດທຳຄຳພີໄດ້ບອກວ່າ ຄວາມເຊື່ອເກີດຂຶ້ນໄດ້ເພາະການໄດ້ຍິນ, ໄດ້ຍິນຂ່າວປະເສີດເລື່ອງລາວຂອງພະເຈົ້າ. ເມື່ອພວກເຮົາໄດ້ຍິນຂ່າວປະເສີດແລ້ວ, ພວກເຮົາກໍສາລະພາບບາບ, ພວກເຮົາກໍຖິ້ມໃຈເກົ່າເອົາໃຈໃໝ່. ທ່ານຜູ້ຟັງ, ພວກເຮົາໄດ້ຮູ້ຈັກຄວາມຈິງແລ້ວ, ຫົນທາງຫຼຸດພົ້ນອອກຈາກກິເລດຕັນຫາ, ອອກຈາກນະລົກບຶງໄຟ, ອອກຈາກອຳນາດຂອງຄວາມມືດ. ເມື່ອພວກເຮົາຮູ້ຈັກຫົນທາງແຫ່ງການຫຼຸດພົ້ນແລ້ວ, ຄືທາງພະເຢຊູເຈົ້າ, ພວກເຮົາກໍຕ້ອງເປີດໃຈຮັບເຊື່ອວາງໃຈໃນພະເຢຊູເຈົ້າ, ຕ້ອນຮັບພະອົງເປັນພະເຈົ້າ, ພະຜູ້ຊ່ວຍໃຫ້ພົ້ນໃນຊີວິດຂອງພວກເຮົາ. ທ່ານຜູ້ຟັງ, ພວກເຮົາຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ ໂດຍການຍອມຮັບວ່າເຮົາເປັນຄົນບາບ ແລ້ວກໍເຊື່ອວ່າພະເຢຊູເຈົ້າເປັນພະເຈົ້າຜູ້ສ້າງໂລກນີ້, ສ້າງຈັກກະວານ, ເປັນເຈົ້າຂອງຊີວິດ, ເປັນພະເຈົ້າຜູ້ຊົງຍອມຕາຍແທນບາບພວກເຮົາຢູ່ເທິງໄມ້ກາງແຂນ. ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍໄດ້ຮັບການຍົກຄວາມຜິດບາບ. ຄວາມບາບຂອງພວກເຮົາກໍຖືກຄຶງຢູ່ເທິງໄມ້ກາງແຂນກັບພະເຢຊູເຈົ້າ. ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍ, ມີຊີວິດໃໝ່, ພວກເຮົາກໍມີຊີວິດໃໝ່ໂດຍພະເຢຊູເຈົ້າ. ທ່ານຜູ້ຟັງ, ການທີ່ພວກເຮົາເຊື່ອວາງໃຈໃນພະເຢຊູເຈົ້ານັ້ນກໍເປັນຄວາມເຊື່ອທີ່ຖືກຕ້ອງ, ເປັນຄວາມເຊື່ອທີ່ຕໍ່ເນື່ອງ. ທ່ານຜູ້ຟັງ, ເປັນຄວາມເຊື່ອທີ່ຕໍ່ເນື່ອງ, ເປັນຄວາມເຊື່ອທີ່ສະໝ່ຳສະເໝີ, ເຊິ່ງພະຄຣິສຕະທຳຄຳພີໄດ້ບອກພວກເຮົາຢ່າງຊັດເຈນ. ເມື່ອພວກເຮົາເຊື່ອໃນພະເຢຊູເຈົ້າ, ເລີ່ມຕົ້ນເຊື່ອພະເຢຊູເຈົ້າແນວໃດ, ສຸດທ້າຍກໍເຊື່ອໃນພະເຢຊູເຈົ້າແນວນັ້ນ ຈົນກວ່າພວກເຮົາຈະຈາກໂລກນີ້ໄປ. ພະຄຣິສຕະທຳຄຳພີໃນພະທຳໂລມບົດທີ 1 ຂໍ້ທີ 16 17 ໄດ້ບອກພວກເຮົາຢ່າງຊັດເຈນວ່າ, ເພາະວ່າເຮົາບໍ່ມີຄວາມລະອາຍໃນຂ່າວປະເສີດ, ດ້ວຍວ່າຂ່າວປະເສີດນັ້ນເປັນລິດອຳນາດຂອງພະເຈົ້າ, ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມພົ້ນ, ພວກຢິວກ່ອນ ແລະ ຄົນຕ່າງຊາດດ້ວຍ. ເພາະໃນຂ່າວປະເສີດນັ້ນມີຄວາມຊອບທຳຂອງພະເຈົ້າ, ໂດຍເລີ່ມຕົ້ນດ້ວຍຄວາມເຊື່ອ ແລະ ສຸດທ້າຍກໍດ້ວຍຄວາມເຊື່ອຢ່າງດຽວ. ດັ່ງທີ່ມີຄຳຂຽນໄວ້ໃນພະຄຳພີວ່າ, ຜູ້ທີ່ຊົງຖືວ່າເປັນຄົນຊອບທຳເພາະຄວາມເຊື່ອ, ຜູ້ນັ້ນແຫຼະຈະໄດ້ຊີວິດ. ແມ່ນແລ້ວທ່ານຜູ້ຟັງ, ຂ່າວປະເສີດເປັນລິດອຳນາດຂອງພະເຈົ້າ. ຄົນທີ່ຕອບສະໜອງເປີດໃຈຮັບເຊື່ອກໍຈະໄດ້ຮັບຄວາມລອດພົ້ນຈາກຄວາມບາບ, ໄດ້ຮັບຄວາມລອດພົ້ນຈາກການຕົກນະລົກບຶງໄຟ, ການຕົກນະລົກອະເວຈີ. ທ່ານຜູ້ຟັງ, ພວກເຮົາທີ່ຟັງຂ່າວປະເສີດ, ພວກເຮົາເປີດໃຈຮັບເຊື່ອ, ພວກເຮົາກໍໄດ້ຮັບຄວາມລອດພົ້ນ. ຂ່າວປະເສີດນັ້ນເຮັດໃຫ້ພວກເຮົາເປັນຄົນຊອບທຳ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ. ພະຄຳພີບອກວ່າ ຂ່າວປະເສີດນັ້ນໂດຍເລີ່ມຕົ້ນດ້ວຍຄວາມເຊື່ອ ແລະ ສຸດທ້າຍກໍດ້ວຍຄວາມເຊື່ອຢ່າງດຽວ. ທ່ານຜູ້ຟັງ, ຄວາມໝາຍກໍຄືວ່າ ເມື່ອພວກເຮົາຟັງຂ່າວປະເສີດເລື່ອງຂອງພະເຢຊູເຈົ້າ, ພວກເຮົາຕ້ອນຮັບ, ພວກເຮົາເປີດໃຈຮັບເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເຊື່ອພະອົງຕະຫຼອດໄປ, ຕະຫຼອດຊີວິດຂອງພວກເຮົາ. ທ່ານຜູ້ຟັງ, ບໍ່ແມ່ນວ່າມື້ນີ້ເຊື່ອພະເຢຊູເຈົ້າ, ບໍ່ດົນບໍ່ນານກໍປະຖິ້ມຄວາມເຊື່ອ ຫຼືວ່າບໍ່ເຊື່ອພະເຢຊູເຈົ້າ. ອັນນັ້ນກໍບໍ່ແມ່ນຄວາມເຊື່ອທີ່ຖືກຕ້ອງ. ບາງຄົນເຊື່ອພະເຢຊູເຈົ້າ 2 ປີ 3 ປີ 4 ປີ 5 ປີ, ດົນໄປແລ້ວກໍບໍ່ເຊື່ອພະເຢຊູເຈົ້າ, ໄປຫາຄວາມເຊື່ອອື່ນ, ໄປກາບໄຫວ້ບູຊາຮູບປັ້ນຮູບເຄົາລົບ ຫຼືວ່າໄປຫາສິ່ງອື່ນທີ່ເປັນທີ່ເພິ່ງທາງໃຈ. ອັນນັ້ນກໍບໍ່ແມ່ນຄວາມເຊື່ອທີ່ຖືກຕ້ອງ. ການເຊື່ອໃນພະເຢຊູເຈົ້ານັ້ນເປັນຄວາມເຊື່ອທີ່ມີເນື້ອໃນ, ເປັນຄວາມເຊື່ອທີ່ສະໝ່ຳສະເໝີ. ພວກເຮົາເຊື່ອພະອົງແນວໃດ, ພວກເຮົາກໍເຊື່ອພະອົງຕະຫຼອດໄປ, ທ່ານຜູ້ຟັງ. ແລ້ວຊີວິດຂອງພວກເຮົາກໍຈະໄດ້ຮັບການໄຖ່ໃຫ້ພົ້ນຢ່າງແທ້ຈິງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ການໄຖ່ໃຫ້ພົ້ນຂອງພະເຢຊູເຈົ້າມີແທ້ບໍ່? ມີແທ້, ທ່ານຜູ້ຟັງ, ແລ້ວກໍມີປະສິດທິຜົນແທ້ໆ. ຫາກທ່ານຜູ້ຟັງທ່ານໃດຢາກຮັບການຊົງໄຖ່ຈາກພະເຢຊູເຈົ້າ, ພຽງແຕ່ພວກເຮົານັ້ນຍອມຈຳນົນກັບພະເຈົ້າ, ຮັບເຊື່ອວາງໃຈໃນພະອົງ, ຊີວິດຂອງພວກເຮົາກໍຈະໄດ້ຮັບການໄຖ່ໃຫ້ພົ້ນ. ພະເຢຊູເຈົ້າຊົງຕາຍແທນບາບມະນຸດທຸກຄົນ. ພະຄຣິສຕະທຳຄຳພີໄດ້ບອກວ່າ ພະປະສົງ ຫຼືວ່ານ້ຳພະໄທຂອງພະເຈົ້ານັ້ນຄື ຢາກໃຫ້ທຸກຄົນໄດ້ຮັບຄວາມພົ້ນ ແລະ ຮູ້ຈັກຄວາມຈິງ. ທ່ານຜູ້ຟັງ, ພະເຈົ້າຢາກໃຫ້ພວກເຮົານັ້ນໄດ້ຮັບຄວາມພົ້ນ ແລ້ວກໍຮູ້ຈັກຄວາມຈິງ. ຄວາມຈິງກໍຄືພະເຢຊູເຈົ້າເປັນທາງໄປສະຫວັນ, ເປັນພະຜູ້ຊ່ວຍໃຫ້ພົ້ນຂອງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ຂ້າພະເຈົ້າຫວັງຢ່າງຍິ່ງວ່າ ເມື່ອທ່ານຜູ້ຟັງໄດ້ຍິນເລື່ອງລາວນີ້, ທ່ານຜູ້ຟັງຈະມີການຕອບສະໜອງ ຮັບເຊື່ອວາງໃຈໃນພະເຢຊູເຈົ້າ, ແລ້ວຊີວິດຂອງທ່ານຜູ້ຟັງກໍຈະບໍ່ຄືເກົ່າອີກຕໍ່ໄປ, ຈະເປັນຄົນໃໝ່ໃນອົງພະຜູ້ເປັນເຈົ້າ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ຈາກວັນທີ່ພະອົງໄດ້ຊົງທົນທໍລະມານ ຮັບຄວາມບາບຂອງຂ້າໄປທີ່ໄມ້ກາງແຂນ ວັນນີ້ຂ້າຈຶ່ງໄດ້ຮູ້ວ່າ ຊີວິດຂອງຂ້ານັ້ນມີຄວາມໝາຍ. ຄວາມຮັກຂອງພະອົງ ເປັນຮັກທີ່ຍິ່ງໃຫຍ່, ພະອົງຍອມຕາຍເພື່ອໄຖ່ ທີ່ໄມ້ກາງແຂນ ປ່ຽນຂ້າໃຫ້ມີຊີວິດໃໝ່, ໃຫ້ຂ້າພົບຊີວິດແທ້ໃນພະອົງ. ພະອົງຊົງພະຊົນ, ພະອົງເປັນຄືນມາແລ້ວ ແລະ ວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ. ເພາະວ່າອົງພະເຢຊູ ພະອົງຊົງເປັນພະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ພະອົງຊົງຄືນພະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພະອົງເປັນພະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພະອົງຊົງພະຊົນ, ພະອົງເປັນຄືນມາແລ້ວ ແລະ ວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ. ເພາະວ່າອົງພະເຢຊູ ພະອົງຊົງເປັນພະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ໂອ້ ພະອົງຊົງຄືນພະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພະອົງເປັນພະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພະອົງຊົງເປັນພະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ໂອ້ ພະອົງຊົງຄືນພະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພະອົງເປັນພະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ແດ່ພະອົງຜູ້ດຽວເທົ່ານັ້ນ ອົງພະເຢຊູຂອງຂ້າ. ເພາະວ່າອົງພະເຢຊູ ພະອົງຊົງເປັນພະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍດ້ວຍລິດອຳນາດຍິ່ງໃຫຍ່. ພະອົງຊົງຄືນພະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພະອົງເປັນພະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນແດ່ພະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາ